ສຳເລັດ ອັນໃສ່ປຸ໋ຍກັບສີດຍອດ. ມີແຕ່ວ່າເດືອນໜ້າພຸ້ນແຫຼະ ເດືອນໜ້າຈັ່ງມາສີດຫຍ້າ ສີດຫຍ້າກັບລິແໜງ. ອັນນີ້ລິແໜງຫາກະໄດ້ໜ້ອຍດຽວໜຶ່ງ ເບື້ອງນີ້ລິແໜງແລ້ວ. ນີ້ ຫາກະລິຮອດ. ຫາກະລິຮອດນີ້ ນີ້ ຍັງບໍ່ຮອດເຄິ່ງໜຶ່ງ ສ່ຳລິແໜງກະໄດ້. ພຽງນີ້ລິແໜງ. ນ້ຳໝອກລົງອີກ. ຫຍ້າເລີ່ມຂຶ້ນມາແລ້ວ. ນີ້ເປັນບ່ອນຫຍ້າ ໄປເລາະເບິ່ງທາງລຸ່ມ. ລົມ ມັນລືມ. ໂອ້ ຍັງໄກເຕີບຢູ່ເດ້. ນ້ຳໝອກລົງຕະຫຼອດ ຝົນກໍກຳລັງຕົກ. ຕົກອີກແລ້ວຝົນນີ້. ສວນກາເຟ ສວນກາເຟ. ນ້ຳໝອກລົງອີກແລ້ວ ນ້ຳໝອກລົງອີກແລ້ວ. ຕົກທຸກມື້ຢູ່ປາກຊ່ອງກະ ບໍ່ມີມື້ໃດທີ່ວ່າບໍ່ຕົກ. ຄັນວ່າມັນເຊົາກໍປະມານຊົ່ວໂມງໜຶ່ງ 2 ຊົ່ວໂມງ. ຄັນເຊົາກໍບໍ່ເຫັນຮອດແດດຮອດຕາເວັນໂລດ. ເຊົາກໍເຊົາແບບນີ້ນີ້ແຫຼະ ນ້ຳໝອກລົງຄືເຫັນນີ້ແຫຼະ. ອັນນີ້ຄືບັນຍາກາດເມືອງປາກຊ່ອງ ພູພຽງບໍລິເວນອຸດົມສົມບູນດ້ວຍປະລິມານນ້ຳຝົນ ແລະ ຄວາມຊື້ນ ຄວາມຊື້ນສຳຜັດ. ອັນນີ້ບໍ່ໄດ້ແມ່ນຢູ່ເຄິ່ງສວນ. ຕົກອີກແລ້ວ. ຫຍ້າກໍກຳລັງຂຶ້ນ. ເດືອນໜ້າໄດ້ມາສີດຫຍ້າແລ້ວ. ອ່າງນ້ຳອັນນີ້ ອ່າງນ້ຳໄວ້ສີດຍອດສີດຫຍ້າ. ມືດຕື້ໆ ບໍ່ເຫັນຫຍັງເລີຍ ເລິກ.